ສຸກຮອຍ ຊູ-30 ເປັນເຄື່ອງບິນຮົບອະເນກປະສົງສອງທີ່ນັ່ງ ຂັບເຄື່ອນດ້ວຍສອງເຄື່ອງຍົນທີ່ຊົງພະລັງ ເປັນເຄື່ອງບິນຮົບຍຸກທີ 4.5 ທີ່ຣັດເຊຍພາກພູມໃຈ. ມື້ນີ້ເຮົາຈະພາທຸກໆທ່ານໄປເບິ່ງວ່າຍ້ອນເຫດຜົນອັນໃດມັນເຖິງໂດ່ງດັງໄປທົ່ວໂລກ ແລະ ສປປ ລາວເຮົາຈະມີໂອກາດໄດ້ເຫັນ ຊູ-30 ເຂົ້າມາບິນປົກປ້ອງນ່ານຟ້າໄດ້ຫຼືບໍ່. ຊູ-30 ຖືກພັດທະນາຕໍ່ຍອດມາຈາກ ຊູ-27 ໃຫ້ເປັນ Multirole Fighter Aircraft ທີ່ສາມາດເຮັດພາລະກິດໄດ້ຫຼາຍບົດບາດ ທັງການຄຸ້ມກັນນ່ານຟ້າ, ໂຈມຕີພາກພື້ນ, ໂຈມຕີເຮືອຮົບທາງທະເລ ແລະ ການຕໍ່ສູ້ກາງອາກາດ. ມີລຸ້ນສົ່ງອອກທີ່ຫຼາກຫຼາຍສະເປັກ ປັບຕາມຄວາມຕ້ອງການຂອງປະເທດພັນທະມິດ ເຊັ່ນ ຊູ-30 MKI ຂອງອິນເດຍ, ຊູ-30 MKK ແລະ MK2 ຂອງຈີນ. ມັນມີໂຄງສ້າງຫຼັກເປັນປີກຂ້ອນຂ້າງໃຫຍ່, ຫາງຄູ່, ພື້ນທີ່ປີກ 62 ຕາລາງແມັດ, ຄວາມຍາວລຳຕົວ 22 ແມັດ, ຄວາມກວ້າງຂອງປີກທັງສອງດ້ານ 17.4 ແມັດ, ນ້ຳໜັກຕົວເປົ້າຢູ່ທີ່ປະມານ 17,700 ກິໂລກຣາມ, ນ້ຳໜັກບິນຂຶ້ນສູງສຸດປະມານ 34,500 ກິໂລກຣາມ. ໃຊ້ຂຸມກຳລັງຈາກເຄື່ອງຍົນເທີໂບແຟນແບບຄູ່ AL-31F ໃຫ້ກຳລັງສູງເຖິງ 16,754 ປອນ. ເມື່ອໃຊ້ສັນລາບທ້າຍໃຫ້ກຳລັງເຄື່ອງລະ 12,500 ປອນ. ຄວາມໄວສູງສຸດຢູ່ທີ່ປະມານ 2 ມັກ, ພິໄສການບິນ 3,000 ກິໂລແມັດ ເມື່ອໃຊ້ເຊື້ອໄຟພາຍໃນລຳຕົວ ແລະ ສາມາດບິນໄດ້ໄກສູງສຸດ 8,000 ກິໂລແມັດ ເມື່ອໃຊ້ການເຕີມເຊື້ອໄຟກາງອາກາດ ແລະ ຍັງມີການໃຊ້ຖັງນ້ຳມັນພາຍນອກລຳຕົວ. ແພລານການບິນສູງເຖິງ 17 ກິໂລແມັດ, ໃຊ້ລະບົບເຣດາແບບເພຊາ N011M Blast ທີ່ມີຄວາມທັນສະໄໝກວ່າ, ສາມາດກວດຈັບເປົ້າໝາຍໄດ້ໄກປະມານ 400 ກິໂລແມັດ, ມາພ້ອມກັບລະບົບສົງຄາມອີເລັກໂທຣນິກຂັ້ນສູງ, ການສ້າງສັນຍານລົບກວນເຣດາຂອງສັດຕູ, ສາມາດກວດຈັບສັນຍານເຣດາຂອງສັດຕູທີ່ກຳລັງລັອກເປົ້າ, ແຈ້ງເຕືອນນັກບິນຜ່ານຈໍ ຫຼື ສຽງ, ກວດຈັບມິດຊາຍທີ່ເຂົ້າມາໃກ້ດ້ວຍເຊັນເຊີ, ແຈ້ງເຕືອນລ່ວງໜ້າເພື່ອຫຼົບຫຼີກ ຫຼື ປ່ອຍເປົ້າຫຼອກ. ນອກນີ້ຍັງສາມາດກວດຈັບເປົ້າໝາຍທາງອາກາດພ້ອມກັນໄດ້ເຖິງ 15 ເປົ້າໝາຍ ແລະ ໂຈມຕີພ້ອມໆກັນໄດ້ສີ່ເປົ້າໝາຍ ແລະ ຍັງມີຂີດຄວາມສາມາດໃນການນຳໃຊ້ລະບົບອາວຸດທີ່ຫຼາກຫຼາຍ ເຊັ່ນ ປືນກົນອາກາດຂະໜາດ 30 ມິນລີແມັດ ບັນຈຸ 150 ນັດ, ຂີປະນາວຸດອາກາດສູ່ອາກາດ ນັບຕັ້ງແຕ່ໄລຍະປະຊິດ ຫຼື ເອີ້ນວ່າການລັອກໄຟ ໄປຈົນເຖິງໄລຍະໄກ ເຊັ່ນ R-73 ພິໄສ 30 ກິໂລແມັດ, R-27 75 ກິໂລແມັດ ແລະ R-77 ພິໄສ 60 ໄປຈົນເຖິງ 160 ກິໂລແມັດ ແລະ ຍັງສາມາດຕິດຕັ້ງຂີປະນາວຸດອາກາດສູ່ພື້ນ, ຂີປະນາວຸດຕໍ່ຕ້ານເຮືອຜິວນ້ຳອີກຫຼາຍລາຍການ. ປະເທດທີ່ເຂົ້າປະຈຳການ ຊູ-30 ໃນພູມິພາກອາຊຽນ ມີເຖິງສີ່ປະເທດ ນັ້ນກໍຄື ຫວຽດນາມປະຈຳການ ຊູ-30 MK2 ເປັນກຳລັງຫຼັກໃນການຄຸ້ມກັນນ່ານຟ້າ ແລະ ທະເລ ຈຳນວນປະມານ 36 ລຳ. ມາເລເຊຍປະຈຳການ ຊູ-30 MKM ທີ່ມາພ້ອມກັບການປັບແຕ່ງລະບົບອາວຸດ ແລະ ລະບົບອີເລັກໂທຣນິກສະເພາະ ຈຳນວນເຖິງ 18 ລຳ. ອິນໂດເນເຊຍປະຈຳການ ຊູ-30 MK2 ຈຳນວນຫົກລຳ ແລະ ມຽນມາປະຈຳການ ຊູ-30 SME ຈຳນວນຫົກລຳ. ຈາກການວິເຄາະປະເທດທີ່ເຂົ້າປະຈຳການ ເຫັນວ່າ ຊູ-30 ແມ່ນເໝາະກັບຊາດທີ່ຕ້ອງການພິໄສການບິນທີ່ໄກ, ບັນທຸກອາວຸດໜັກ ແລະ ຊັບພອດກອງກຳລັງທາງພາກພື້ນທີ່ໃຫຍ່ພໍ. ສປປ ລາວເຮົາໃນຊ່ວງເວລາຫຼາຍປີທີ່ຜ່ານມາ ກໍໄດ້ມີການພະຍາຍາມຍົກລະດັບຂີດຄວາມສາມາດຂອງກອງທັບອາກາດ ໂດຍການເຂົ້າປະຈຳການ ຢາກ 130 ເຊິ່ງເປັນເຄື່ອງບິນຝຶກຂັ້ນສູງ ແລະ ສາມາດນຳໄປໃຊ້ໃນພາລະກິດໂຈມຕີເບົາໄດ້, ເຊິ່ງມັນດີຕໍ່ການສ້າງນັກບິນ, ເຕັກນິກການບິນ, ການສ້ອມບຳລຸງໃນອະນາຄົດ ອາດຈະນຳໄປສູ່ການເຂົ້າປະຈຳການ ຊູ-30 ກໍເປັນໄດ້. ນອກນີ້ ສປປ ລາວ ຍັງມີ K-8 ຈາກທາງຟາກຝັ່ງຂອງຈີນ, ສົມມຸດຖານຈາກດີລມຽນມາທີ່ປະຈຳການ ຊູ-30 SME ຈຳນວນຫົກລຳ, ມູນຄ່າ 400 ລ້ານໂດລາ, ພ້ອມກັບແພັກເກດສະໜັບສະໜູນອື່ນໆ. ເມື່ອທຽບກັບງົບກອງທັບຂອງລາວທັງປີ, ຈາກແຫຼ່ງຂໍ້ມູນຫຼາຍແຫ່ງປະເມີນຢູ່ທີ່ປະມານ 100 ເຖິງ 150 ລ້ານໂດລາຕໍ່ປີ. ການທຸ່ມຊື້ ຊູ-30 ພ້ອມແພັກເກດສະໜັບສະໜູນ ຈະເຫັນວ່າລາວເຮົາຕ້ອງໃຊ້ໄລຍະເວລາຫຼາຍປີໃນການຜ່ອນຊຳລະ. ນອກນີ້ຍັງມີມູນຄ່າ ໃຊ້ຈ່າຍອື່ນໆອີກຕາມມາ. ໃນໄລຍະຍາວ, ທັງຊົ່ວໂມງບິນ, ເຊື້ອໄຟ, ຊິ້ນສ່ວນອາໄຫຼ່, ລະບົບອາວຸດທີ່ລາຄາແສນແພງ, ແຕ່ຫາກ ສປປ ລາວ ມີຄວາມຈຳເປັນຕ້ອງເຂົ້າປະຈຳການແທ້, ປະເທດພັນທະມິດຢ່າງຣັດເຊຍອາດຈະມີການສະເໜີເງິນກູ້ດອກເບ້ຍຕ່ຳໃຫ້ພິຈາລະນາກໍເປັນໄດ້, ເພາະມັນເປັນເລື່ອງປົກກະຕິໃນແວດວົງການຈັດຊື້ຈັດຫາລະບົບອາວຸດຢູ່ທົ່ວໂລກ. ດັ່ງນັ້ນ, ດ້ານງົບປະມານອາດຈະບໍ່ແມ່ນບັນຫາອີກຕໍ່ໄປ. ດ້ານການກໍ່ສ້າງບຸກຄະລາກອນ ຈາກຢາກ 130 ໄປສູ່ ຊູ 30 ຖືວ່າລາວເຮົາມີຄວາມພ້ອມຂ້ອນຂ້າງສູງ, ແຕ່ຍັງຕ້ອງໃຊ້ໂຄຊຊິມູເລເຕີ ຫຼັກສູດອາວຸດ, ເຈົ້າໜ້າທີ່ພາກພື້ນສະເພາະທາງຈຳນວນຫຼາຍ ຈຶ່ງຈຳເປັນຕ້ອງລົງທຶນເວລາ ແລະ ຊັບພະຍາກອນຢ່າງຕໍ່ເນື່ອງ. ດ້ານໂຄງສ້າງພື້ນຖານ, ຊູ 30 ຕ້ອງໃຊ້ຣັນເວຂະໜາດໃຫຍ່, ມີຄວາມແຂງແຮງພໍ, ອຸປະກອນສ້ອມບຳລຸງ, ຄັງເກັບອາວຸດມາດຕະຖານ ແລະ ຄວາມປອດໄພຂອງຖານທັບ, ເຊິ່ງໝາຍເຖິງການລົງທຶນຖານບິນໃໝ່ ຫຼື ອັບເກດຄັ້ງໃຫຍ່. ໃນປັດຈຸບັນ, ຣັດເຊຍກໍໄດ້ໃຫ້ການຊ່ວຍເຫຼືອດ້ານນີ້ແລ້ວ. ຖານບິນຊຽງຂວາງອາດພຽງພໍສຳລັບ ຊູ 30. ດ້ານການເມືອງລະຫວ່າງປະເທດກໍຮູ້ກັນດີແລ້ວວ່າ ຄວາມສຳພັນລະຫວ່າງລາວ-ຣັດເຊຍມີຄວາມໃກ້ຊິດຮັດແໜ້ນກັນຢ່າງຍາວນານ, ດັ່ງນັ້ນ ເປັນໄປໄດ້ຍາກທີ່ທາງການຣັດເຊຍຈະປະຕິເສດການຂາຍ. ຂໍ້ສະຫຼຸບຄວາມເປັນໄປໄດ້ໃນເຊີງເຕັກນິກ ແມ່ນລາວມີຄວາມພ້ອມ ເພາະລາວເລີ່ມຕົ້ນຈາກຢາກ 130, ແຕ່ໃນເຊີງງົບປະມານແມ່ນເປັນບັນຫາຫຼັກໃນຕອນນີ້. ຫາກຕ້ອງການອັບເກດກຳລັງຄຸ້ມກັນນ່ານຟ້າແບບກ້າວກະໂດດ, ຊູ 30 ຄືຄຳຕອບລະດັບຍຸດທະສາດ, ແຕ່ຕ້ອງແລກດ້ວຍຕົ້ນທຶນມະຫາສານ, ຫຼື ລາວຈະຕ້ອງເລືອກແບບຄ່ອຍເປັນຄ່ອຍໄປ, ເພີ່ມຄວາມພ້ອມຈາກຢາກ 130 ໃຫ້ເຕັມສັກກະຍະພາບ, ຂະຫຍາຍລະບົບເຣດາປ້ອງກັນອາກາດ, ແລ້ວຄ່ອຍພິຈາລະນາການເຂົ້າປະຈຳການເຄື່ອງບິນຮົບຂັ້ນສູງໃນອະນາຄົດ ເມື່ອເສດຖະກິດ ແລະ ງົບປະມານມີຄວາມໝັ້ນຄົງດີຂຶ້ນ. ທັງໝົດນີ້ແມ່ນຂຶ້ນກັບແຜນການຍຸດທະສາດໄລຍະຍາວຂອງ ສປປ ລາວ ວ່າຈະວາງບົດບາດຂອງກອງທັບອາກາດໃນພູມິພາກຢ່າງໃດ. ຫາກທ່ານເປັນຄົນທີ່ສົນໃຈຂ່າວສານແວດວົງການທະຫານ, ກໍກົດຕິດຕາມເຮົາໄວ້ ເພື່ອຈະໄດ້ສຶກສາຂໍ້ມູນໃໝ່ໆໄປພ້ອມໆກັນ.